ທ່ານລັດຖະມົນຕີກະຊວງການເງິນ ຕ້ອນຮັບການເຂົ້າຢ້ຽມຄຳນັບ ທ່ານ ວິກັດ ຊິວ ຫົວໜ້າຫ້ອງການກຸ່ມທີ່ສາທາລະນະລັດປະຊາທິປະໄຕປະຊາຊົນລາວສັງກັດ ປະຈຳ ADB ພ້ອມດ້ວຍຄະນະ ໃນໂອກາດທີ່ສະພາບໍລິຫານໄດ້ມາຢ້ຽມຢາມລາວ. ໃນວັນທີ 11 ມີນາ 2025 ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບ ທ່ານ ວິກັດ ຊິວ ຫົວໜ້າຫ້ອງການກຸ່ມທີ່ສາທາລະນະລັດປະຊາທິປະໄຕປະຊາຊົນລາວສັງກັດ ປະຈຳ ADB ພ້ອມດ້ວຍຄະນະ ໃນໂອກາດທີ່ສະພາບໍລິຫານໄດ້ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ. ໂອກາດດັ່ງກ່າວ, ທ່ານ ສັນຕິພາບ ພົມວິຫານ ໄດ້ສະແດງຄວາມຂອບໃຈສະພາບໍລິຫານທີ່ໄດ້ຊຸກຍູ້ໃຫ້ ADB ກັບຄືນສູ່ການສະໜອງທຶນທັງເງິນກູ້ ແລະ ເງິນຊ່ວຍເຫຼືອລ້າ ແລະ ການຊ່ວຍເຫຼືອດ້ານວິຊາການ ໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ. ປັດຈຸບັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ກຳລັງຈັດຕັ້ງປະຕິບັດຍຸດທະສາດການຮ່ວມມືກັບ ADB ໄລຍະປີ 2024 ຫາ 2028 ເຊິ່ງ ADB ໄດ້ໃຫ້ການຊ່ວຍເຫຼືອຫຼາຍຮູບແບບ ເພື່ອຫຼຸດຜ່ອນພາລະໜີ້ສິນໃນການຈັດຕັ້ງປະຕິບັດໂຄງການຕ່າງໆ. ກະຊວງການເງິນໄດ້ຮັບເງິນກູ້ຢືມຈາກ ADB ຈຳນວນ 25 ລ້ານໂດລາສະຫະລັດ ແລະ ເງິນຊ່ວຍເຫຼືອລ້າ 2 ລ້ານໂດລາສະຫະລັດ ສຳລັບການຈັດຕັ້ງປະຕິບັດໂຄງການເພີ່ມລາຍຮັບພາຍໃນປະເທດແບບທັນສະໄໝ, ເຊິ່ງກົມສ່ວຍສາອາກອນສົມທົບກັບ ADB ເພື່ອເລີ່ມຈັດຕັ້ງປະຕິບັດໂຄງການ. ຈຸດປະສົງຂອງໂຄງການແມ່ນເພື່ອສືບຕໍ່ຍົກລະດັບຄວາມອາດສາມາດຂອງລະບົບແທັກລິສ ໃນການເພີ່ມທະວີການເກັບລາຍຮັບພາຍໃນ ເພື່ອສ້າງແຫຼ່ງລາຍຮັບ, ຫຼຸດຜ່ອນໜີ້ສິນສາທາລະນະ ແລະ ຊຸກຍູ້ການສະໜອງການບໍລິການໃນການມອບພັນທະອາກອນໃຫ້ຍືນຍົງ, ໂດຍຈະໄດ້ປະຕິບັດສີ່ໜ້າວຽກຄື ການປັບປຸງຫັນເປັນທັນສະໄໝການບໍລິການເສຍອາກອນ, ການພັດທະນາລະບົບໃບເກັບເງິນແບບເອເລັກໂທນິກ, ການຍົກລະດັບຂີດຄວາມສາມາດໃນການວິໄຈຂໍ້ມູນ ແລະ ການປັບປຸງຫ້ອງຝຶກອົບຮົມສຳລັບພະນັກງານສ່ວຍສາອາກອນ. ພ້ອມນັ້ນ, ທ່ານລັດຖະມົນຕີຍັງໄດ້ຕີລາຄາການຮ່ວມມືກັບ ADB ນັບແຕ່ປີ 2023 ເປັນຕົ້ນມາ, ທັງລາຍງານໃຫ້ເຫັນໄດ້ສະພາບເສດຖະກິດຂອງລາວໃນປີ 2024 ຂະຫຍາຍຕົວໃນລະດັບ 4.6 ສ່ວນຮ້ອຍ, ເຊິ່ງກໍສອດຄ່ອງກັບການຕີລາຄາຂອງອົງການຈັດຕັ້ງສາກົນ ຄືປະມານ 4 ສ່ວນຮ້ອຍ. ເຫັນໄດ້ການຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍ, ການຂາດດຸນງົບປະມານ, ລວມທັງການແກ້ໄຂບັນຫາອັດຕາເງິນເຟີ້, ອັດຕາແລກປ່ຽນພາຍໃນປະເທດ ແລະ ດ້ານການຊຳລະໜີ້ສິນພາຍໃນປະເທດ ແລະ ຕ່າງປະເທດ, ເຊິ່ງສຳລັບແຫຼ່ງທຶນທີ່ນຳໃຊ້ໃນການຊຳລະ ແມ່ນຈະມາຈາກການອອກພັນທະບັດລັດຖະບານຜ່ານຕະຫຼາດຫຼັກຊັບລາວ, ການເກັບຄືນເງິນກູ້ຢືມຕໍ່, ການກູ້ຢືມຈາກທະນາຄານທຸລະກິດ. ການມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້ ຈະຊ່ວຍໃຫ້ຄະນະສະພາບໍລິຫານໄດ້ຮັບຮູ້ສະພາບການພັດທະນາປະເທດຕົວຈິງ ຫຼັງຈາກການແຜ່ລະບາດຂອງພະຍາດໂຄວິດ-19 ເຊິ່ງມີຄວາມຄືບໜ້າ ແລະ ສິ່ງທ້າທາຍຫຼາຍຢ່າງ, ລວມທັງຄວາມພະຍາຍາມຂອງລັດຖະບານໃນການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດ ແລະ ການເງິນ. ເປັນໂອກາດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະໄດ້ແລກປ່ຽນ ແລະ ຂໍການຊ່ວຍເຫຼືອເພີ່ມເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ເປົ້າໝາຍການພັດທະນາແບບຍືນຍົງປີ 2030.